ສະບາຍດີພໍ່ແມ່ພີ່ນ້ອງ ແລະ ໝູ່ຄູ່ທີ່ຮັກແພງ. ມື້ນີ້ພໍ່ຕູ້ຈິມມີຊິອອກລາຍການແບ່ງປັນສິ່ງສຳຄັນອັນໜຶ່ງ ກ່ຽວກັບເລື່ອງກວດສຸຂະພາບປະຈຳປີ. ພໍ່ແມ່ພີ່ນ້ອງ, ສະເພາະຄົນທີ່ວ່າອາຍຸຄ່ອຍມາຄ່ອຍແກ່, ຄ່ອຍມາຄ່ອຍໃຫຍ່ເນາະ, ສຳຄັນອີ່ຫຼີພໍ່ແມ່ພີ່ນ້ອງ. 2 ອາທິດກ່ອນ ພັນລະຍາ ແລະ ຂ້າພະເຈົ້າໄປກວດສຸຂະພາບທຸກປີ. ເພາະວ່າຫຍັງ? ເພາະວ່າເຮົາຢາກກວດຮູ້ວ່າເຮົາຊິມີບັນຫາຫຍັງບໍ່. ເພາະວ່າຫຍັງ? ຄືຂອງຂ້າພະເຈົ້າອອກມາເນາະ, ຜົນງານເນາະ ອອກມາທຸກຢ່າງໂອເຄໝົດ ພໍ່ແມ່ພີ່ນ້ອງ. ລອງເບິ່ງໜ້າຕາພໍ່ຕູ້ຈິມມີ ອາຍຸໃກ້ຊິ 70 ແລ້ວ, ອີກ 2 ເດືອນ. ເບິ່ງແມ ໜ້າຕາຄືບໍ່ ອາຍຸ 70? ຫຼືວ່າຍ້ອນວ່າໄດ້ເມຍໜຸ່ມ ເລີຍກາຍເປັນໜຸ່ມຂຶ້ນ? ກໍເປັນໄປໄດ້ ກໍມີສ່ວນ, ອັນນີ້ຂໍຍອມຮັບ. ແຕ່ວ່າສຳຄັນທີ່ສຸດ ໃນສຸຂະພາບເຮົານີ້ ເຮົາບໍ່ຮູ້ ພໍ່ແມ່ພີ່ນ້ອງ, ເຮົາບໍ່ຮູ້ວ່າແຂງແຮງບໍ່ ຫຼືວ່າດີບໍ່ ຫຼືວ່າມີບັນຫາຫຍັງບໍ່, ມີແມ່ພະຍາດຫຍັງບໍ່. ເພາະຈັ່ງຊັ້ນ ດຽວນີ້ມັນເທັກໂນໂລຈີ ມັນກວດໄດ້ທຸກຢ່າງ, ເກືອບທຸກຢ່າງ. ສະເພາະເປັນມະເຮັງບໍ, ລຳໄສ້ບໍ, ຫຼືວ່າໃນຕັບບໍ, ຫຼືວ່າໃນໄຂ່ຫຼັງບໍ, ຫຼືວ່າໃນອັນແນວໃດກໍຢ່າ ຢູ່ໃນຕົນໂຕເຮົາທາງໃນ. ຢ່າສູ່ປະໝາດ, ຢ່າສູ່ມັກງ່າຍ, ຢ່າສູ່ຂີ້ຄ້ານ, ຢ່າສູ່ປະຢັດເງິນ, ຄິດວ່າ ໂອ້ ໄປກວດຊິໄດ້ເສຍເງິນ. ພໍ່ແມ່ພີ່ນ້ອງຢູ່ອາເມລິການະ 90 ເປີເຊັນ ທຸກໆຄົນມີປະກັນໄພສຸຂະພາບ. ບາງຄົນບໍ່ເສຍດອນໜຶ່ງ, ສະເພາະຄົນທີ່ວ່າກິນເງິນໂຊໂຊ ແລ້ວມີ Medicare ມີ Medicaid ແລ້ວເປັນຫຍັງບໍ່ໄປກວດ? ຟຣີ. ຖ້າຜູ້ໃດມີປະກັນໄພສຸຂະພາບຈາກບໍລິສັດ, ສ່ວນຫຼາຍກໍຈະເສຍ 20 ເປີເຊັນ, 20 ເປີເຊັນ ເງິນເຮົາຫາໄດ້, ແຕ່ວ່າສຸຂະພາບເຮົາເປັນຫຍັງມາ ຊິເອົາກັບຄືນ ບາງທີກໍຊ້າເກີນໄປ. ບາງທີຊ້າເກີນໄປແລ້ວເປັນຫຍັງ? ແລ້ວຄວາມໝາຍວ່າ ສົມມຸດວ່າຫຼາຍຄົນຂ້າພະເຈົ້າເຫັນ ຄົນລາວນີ້ແຫຼະ ເປັນມະເຮັງຂັ້ນທີ 4 ເສຍຊີວິດ. ເພາະຈັ່ງຊັ້ນ ຂ້າພະເຈົ້າເຫັນດີວ່າຕ້ອງໄປກວດ. ໂອເຄ ພໍ່ແມ່ພີ່ນ້ອງເດີ, ເອົາ ຂໍພະຍາຍາມແບ່ງປັນຄລິບໂຕນີ້ໃຫ້ຄົນອື່ນ. ໂອເຄ ຂອບໃຈ, ພົບກັນໂອກາດໜ້າ. ບາຍບາຍ.